ສະບາຍດີເດີທຸກຄົນ ສະບາຍດີຈາກບ້ານຍະໂສເນາະທຸກຄົນ. ວັນນີ້ພວກເຮົາກຳລັງຈະໄປແຄມຂອງ. ອັນນີ້ເຊຍ ລົດຂຽວມາຮອດວ່າ. ພໍດີລົດຂຽວມື້ນັ້ນກົບລອງຫັ້ນ ມັນຍັງບໍ່ອັບເດດແມັບທຸກຄົນ. ຕອນນີ້ອັບເດດແມັບ ແຜນທີ່ມັນມາຮອດບ້ານຍະໂສເລີຍທຸກຄົນ. ເຮົາຊິພາກັນໄປແລ່ນເນາະ ແລ່ນຢູ່ພຸ້ນແຫຼະ ແຄມຂອງທຸກຄົນ ອອກກຳລັງກາຍ. ມີໄມ້ ກົບ ແບັງ ເປັນສີ່ຄົນ ພວກເຮົາຈະໄປ. ນ້ອງແຫ້ວ ໄປວ່າໂຕ ໄປສົ່ງເອົາລົດແດ່ຕິ ໄປສົ່ງເອົາລົດແດ່ ຢູ່ປາກຮ່ອມນະ. ຈະເອົາລົດຂຽວມາໄວ້ຂີ່ເດີ້ ບໍ່ມີລົດຈັກ ຂີ່ລົດຂຽວມັນກະໂອເຄທຸກຄົນ. ມັນສະຕາດ 8,000 ກີບ 8,000 ກີບກະຈັກບາດ ມັນ 10 ປາຍບາດ 12 ບາດ ເກືອບ 10 ເຊັນເນາະທຸກຄົນ ປະມານນີ້. 10,000 ກີບກະ 50 ເຊັນ ເກືອບ 50 ເຊັນປະມານນີ້. ຕໍ່ສະຕາດແລ້ວກະຂີ່ໄປ ມັນກະຈະໄລ່ນາທີລະ 1,000 ກີບບໍ ອີ່ຫຍັງປະມານນີ້ແຫຼະ. ໄປ ໃຫ້ບ່າວໂຕໄປສົ່ງ. ໄປ ບ່າວໂຕກັບແລງກະມາປະຈຳການເລີຍ ບ້ານຍະໂສເນາະ. ບ່າວໂຕກັບອາລີນີ້ຈະມາຄ່ຳໜ້ອຍໜຶ່ງ ເພາະວ່າຕື່ນແລງ. ບ່າວໂຕກະມາໄວ ຕື່ນໄວເດ້. ບ່າວໂຕຕື່ນໄວເດ້. ໄປ ໂຫຼດແອັບແລ້ວຕິ. ມັນ ເຮົາໄປເອົາຢູ່ໜ້າປາກທາງນີ້ກະໄດ້ ໄດ້ຄັນໜຶ່ງແລ້ວເຮົາກະໄປເລີຍນະ ແບັງ. ຂີ່ນຳກັນກະໄດ້ນະ. ເບິ່ງບັກແຫ້ວກັບໄມ້ ເອົາມາແຕ່ໂສຢູ່ໄກເລີຍເນາະ ເອົາມາໄວ້ຂີ່ຄັກແທ້ ໄປຂີ່ກາງຄືນເດ້. ເອົາໄວ້ ນ້ຳມັນກະແພງອີກ ຂີ່ລົດໄຟຟ້າເອົາມັນດີກ່ອນ. ໄປ ໄປ ວັນນີ້ຕາມຫາລົດທຸກຄົນ ຊອກລົດເນາະ. ຄັກເດ້ ປາກເຊກັບເມືອງບໍ່ໃຫຍ່ເນາະ ພໍດີເລີຍ. ແຫ້ວກະຂັບຊິງເປັນຊິງເນາະ. ດຽວເຈີອັນເຄນໄອພີກັບແບັງເນາະ ໄປນຳກັນເລີຍ. ນີ້ລະ ບ່າວໂຕ ໄປອີກ ຂ້າງໜ້າມີ ຂ້າງໜ້າ. ເຫັນແລ້ວ ເຫັນແລ້ວ. ອ້າຍເງິນຫຼາຍ. ເອົາໄດ້ຄັບ ກົດລະ. ໂອເຄ ຂອບໃຈບ່າວໂຕ ບ່າວໂຕມາສົ່ງເນາະ. ເອົາເນັດອ້າຍເບິດບໍ່ເຈົ້າ? ອ້າວ ດຽວ ໝູນຢູ່. ໄດ້ລະ ເລັ່ງອອກລະ. ໂອເຄ ດຽວສະຕາດ ສະຕາດອອກ ຂີ່ໄປອອກຫັ້ນກະໄດ້ນະ ຂີ່ລຽບໄປ. ຫຍັບໄປໜ້ອຍຕິ. ໂອເຄ ເຢ້ ໂຕຕ້ອງໄດ້ນັ່ງກົ້ນຈັ່ງຊັ້ນເດ້. ໄປ ມາເບິ່ງກັນວ່າຈາກໝ່ອງທີ່ເຮົາເອົາລົດໄປແຄມຂອງຊິໝົດຈັກພັນເນາະທຸກຄົນ ແລ້ວບັດນີ້ເຮົາຂີ່ກັບຊິໝົດຈັກພັນ. ມາລຸ້ນກັນເບິ່ງວ່າມື້ນີ້ເຮົາຊິເບິດເທົ່າໃດ. ແບັດຫຼາຍເດ້. ຮະ? ແບັດຫຼາຍເດ້. ແບັດຫຼາຍຢູ່ ແຕ່ເຮົາຂີ່ໄປ ເຮົາໄປຈອດຢູ່ແຄມຂອງຕອນເຮົາຊິຍ່າງຫັ້ນ ມັນກະຕັດ ອ້າວ ເຂົາຄົນອື່ນກະຂີ່ໄປເດ້. ໂອ້ ອັນນີ້ມາໂຫຼດແອັບຢູ່ຕິຫວາ ມາກະຢາກຂີ່ດຽວ. ເອົາເຊຍແບັງ ກາຍ ເຮົາຂີ່ໄປອີກຄັນໜຶ່ງບໍ່ຊັ້ນ? ເອົາ ແລ້ວແຕ່ ຂີ່ຄົນລະຄັນກະໄດ້. ເອົາໄປສະແກນແລ້ວ ໄປ ແຕ່ກະຢາກຖ່າຍຄອນເທັນເນາະ. ແຮງໃດ໋ ລຸ້ນນີ້ແຮງເນາະ. ໂອ້ ມັນມີຈຸດເດ້. ອັນນີ້ບໍ່ແມ່ນສະປອນເຊີເດ້ນີ້. ໄປຄົນລະຄັນ. ໄດ້ແລ້ວຫວາ? ກຳລັງໂຫຼດແອັບ ບອກໂຫຼດດີກວ່າ. ໂອ້ ບອກໂຫຼດແຕ່ດົນ. ໄປ ໄປຖ້າເດີ ໄປພ້ອມກັນຊະ. ລົດພີ່ມັນແຮງນະໄອ້ນ້ອງ. ໃຜຈະເຂົ້າລົດແຮງມາ. ລົດມັນມີສອງລຸ້ນນະທຸກຄົນ ແອັບສົ້ມກັບແອັບອັນ ອີກອັນໜຶ່ງ. ແອັບໂຕນີ້ນີ້ແມ່ນໄວ ມັນແຮງເນາະ ຂີ່ໄດ້ອັນ 50. ໄປ ໄປດີທຸກຄົນເນາະ ເຮລໂລ. ບ້ານໄອໂສຢູ່ຫຼັກ 6 ເນາະທຸກຄົນ. ກະອັນນີ້ເຮົາຊິໄປແຄມຂອງ ໜ້າຈະຢູ່ຫຼັກ 1 ຫຼັກ 2 ບໍ ປະມານນີ້ ຄິດວ່າ. ໄປ ອັນນີ້ນາທີລະ 1,000 ເນາະ ເຮົາກະຕ້ອງຂີ່ໄວ ທຳເວລາໄປເດ້. ເຮົາຂີ່ຊ້າດົນໄປ ມັນກະແຮງເສຍນະ. ຄົນມາເປັນແກ້ງເລີຍ. ໂອ້ ອາກາດດີເນາະ ຝົນບໍ່ຕົກເວີຍ. ລົດຂຽວຫຼາຍຄັນໜຶ່ງເວີຍເດ້. ເອົາລົດ ມາໃຫ້ຜູ້ຍິງຄົນດຽວເນາະ ປານຜູ້ຊາຍ ຄິດວ່າແບບຟີລຜູ້ຊາຍນະມາ. ເອົາທ່າແດ່ຕິ. ໂອ້ ຂີ່ໄວແທ້ວ່າ. ໄປຖ່າຍຟຸດຢູ່. ກໍເຄີຍຂີ່ແລ້ວ ມາເຄີຍຂີ່ລະ. ເຄີຍຂີ່ແລ້ວ. ຫຼວງພະບາງ. ໂອ້ ເຂົາເອົາໄປຂີ່ພຸ້ນນະ. ຮະ? ອໍ ຈອດຢູ່ວຽງພຸ້ນຫວາ? ແມ່ນ. ໄປ ຢາກໄປຮອດຂົວເລີຍຫວາ? ໄປ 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 ໄປຂົວເນາະ ເພາະວ່າຕອນແລງຢູ່ຂົວງາມ. ຄືຊິແມ່ນໄປຂົວພູສະເຫຼົ່າແຫຼະທຸກຄົນ. ຂົວຕົວນັ້ນເຮົາຈອດລົດໄວ້ ແລ້ວກໍເຮົາກໍຍ່າງໄປ. ບັນຍາກາດດີ ແບບປາກເຊເປັນເມືອງທີ່ວ່າ ຕົວເມືອງເນາະທຸກຄົນ ຕົວເມືອງຂອງແຂວງຈຳປາສັກ ແລະກະເປັນເມືອງທີ່ວ່າພໍດີນະ ສຳລັບກົບນະ. ສະຫວັນນະເຂດ ປາກເຊນີ້ກົບມັກເດ້ ແບບບໍ່ໄດ້ໃຫຍ່ຫຼາຍ ບໍ່ໄດ້ແອອັດຄືຢູ່ວຽງຊີ້ນະທຸກຄົນ. ແລ້ວເຮົາຂີ່ລົດມັນກະໂລ່ງດີ ອາຫານການກິນ. ລ້ຽວຊ້າຍທາງໜ້ານີ້ ລະວັງລົດເດ້ ລະວັງລົດ. ປ້າ ພໍດີຕາເວັນກຳລັງຊິຕົກ ພໍດີງາມ. ລົດມັນຂ້າມຂົວໄປບໍ່ໄດ້ເດ້ ມີແຕ່ຕິດຈອດຍ່າງໄປເດ້ນາງເອີຍ. ໂອ້ ນາງເອົາໂທລະສັບຖ່າຍບໍ? ອໍ ແນ່ ຄ່ອຍໆເລີຍນາງ. ມັນສັ່ນໃດ໋ ຂີ່ມືດຽວມາ. ເອົາດີໆໃດ໋ ລົດລົ້ມ. ເຊຍ ແຫ້ວໄດ້ກິນປຽບວ່າ. ຂາກ້ອງຍາວນີ້ໄດ້ປຽບທຸກຄົນ. ບໍ່ເປັນຫຍັງ ກົບຂີ່ເປັນມຸມນີ້. ນີ້ຕະຫຼາດດາວເຮືອງເນາະ. ໂອ້ ພໍດີຄັກວ່າ. ມື້ອື່ນກໍພໍດີຄົບເດືອນທຸກຄົນ ຢູ່ປາກເຊ. ໂອ້ ບຶດດຽວໜຶ່ງ. ລົດອັນນີ້ຈອດຢູ່ໃສກໍໄດ້ນະທຸກຄົນ ແຕ່ວ່າຕ້ອງຈອດຢູ່ໃນພື້ນທີ່ທີ່ເຂົາເຈົ້າອັນນະ. ເອົາໄປໃສ? ໄປໃສ? ໄປໃສ? ໄປ ຕ້ອງຈອດຢູ່ໃນພື້ນທີ່ທີ່ເຂົາເຈົ້າກຳນົດ. ຄັນກາຍກໍ ມັນກໍຕັດເນາະ. ຟີລແບບອັນນັ້ນແຫຼະ ຟີລແບບຕອນກົບເທສ ກໍຄັກດີນະ. ບໍ່ໜ້າເບື່ອເນາະທຸກຄົນ ຊິໄປໃສກໍງ່າຍ. ຕອນແລກຊິໄປແຄມຂອງ ແຕ່ມາພັດຢາກຍ່າງຂ້າມຂົວ ແຕ່ອັນນີ້ກໍຂົວແຄມຂອງຄືກັນ. ເຮົາຈອດເປັນແກ້ງຈັ່ງຊີ້ ຄົນມາເອົາ ເອົາເດ້ນີ້. ຂີ່ມາຈອດໄວ້ນີ້ແຫຼະ ສົ້ນຂົວທຸກຄົນ. ຂີ່ມາແລ້ວກໍປິດແອັບ 16,200 ເນາະ ຣີເທີນ ມັນກໍຈະຕັດປຶບໄປ ເບິດໄປ 16,270 ໄລ່ເປັນ 17,000 ເອົາ. ດຽວເຂົ້າເບິ່ງແອັບແລກເງິນໃຫ້ທຸກຄົນເບິ່ງ 17 ໂອ້ ໂຄສະນາ 17 25 ບາດທຸກຄົນ 80 ເຊັນ ປະມານນີ້ 80 ເຊັນ. ໄປ ຍ່າງບາດນີ້ ໄປ ບາດນີ້ຊິເລີ່ມ ດຽວຊິກົດໂມງກັນເນາະ ກົດໂມງເປັນຍ່າງ ກົດໂມງເປັນຍ່າງເນາະທຸກຄົນ ຈະບອກ running ເອົາ ຫຼືວ່າກົບແລ່ນຄົນດຽວບໍ? ຍ່າງກ່ອນຊະ ຍັງປວດຂາຢູ່. ກົດໂມງເປັນ walking basic walking ເນາະ ສີຂຽວ walking. ເອົາ ມາເບິ່ງກັນຊິຍ່າງໄດ້ຈັກກິໂລ. ປຶບ ສະຕາດ ຂົວລາວຍີ່ປຸ່ນ. ໄປ ພໍດີງາມເນາະ. ຕອນນີ້ 6 ໂມງ 35 ທຸກຄົນ ບັນຍາກາດດີ ບ່ອນທີ່ຫຼາຍຄົນມາໂດດຂົວຕຸ້ຍເນາະ ຢູ່ນີ້ຫຼາຍ. ກໍຢາກຮູ້ຄືກັນເດ້ ຂົວນີ້ຄວາມຍາວເທົ່າໃດເນາະ. ຖ້າເບິ່ງຂອງກົບຍ່າງ ກົບສະຕາດຢູ່ສົ້ນຂົວ ມີຝຣັ່ງເນຍ. ຝຣັ່ງກໍໜ້າຈະໄປເບິ່ງຕາເວັນຕົກດິນຢູ່ອັນນັ້ນລະ ຢູ່ພູສະເຫຼົ່າ. ວ້າວ ສວຍວ່ະ ໄນສ໌ນະ ແຄມຂອງເນາະ ມື້ໜ້າຈຶ່ງໄປກໍໄດ້. ໂອ້ ງາມວ່ະ. ໂອ້ ໄມ້ແລ່ນວ່ະ ເຊຍ ໂອ້ ໄມ້ອອກກຳລັງກາຍເດ້. ບັນຍາກາດດີ ຄັ້ງແລກເລີຍເດ້ນີ້ ປົກກະຕິມີແຕ່ຂີ່ລົດຂ້າມ ຂີ່ລົດຈັກຂ້າມກັນ. ເອົາເຊຍ ມີຄົນພະຍາຍາມຈະຂີ່ລົດຂຽວໄປທຸກຄົນເດ້ ມັນຕັນຢູ່ນີ້ແບັງ ມັນດັບຢູ່ນີ້ ແມັບຮອດນີ້ ແມັບນະ ມັນຈະເປັນເສັ້ນສີຟ້າຮອດນີ້. ແມ່ນ ໄປຕໍ່ບໍ່ໄດ້. ໂອ້ ສວຍວະ ງາມເວີຍ ຍ່າງມາໄດ້ 100 ແມັດລະ ໜ້າຈະກິໂລໜຶ່ງບໍ່ ໜ້າຈະເດ້ທຸກຄົນ 100 ແມັດ ຕຶກໆ ເກືອບໂລປະ. ອັນນີ້ກໍຈະເປັນຝັ່ງລາວຄືເກົ່າເນາະ ຢ້ານຫຼາຍຄົນເຂົ້າໃຈຜິດວ່າຂ້າມຂອງແລ້ວຕ້ອງເປັນໄທ. ຮັລໂຫຼ ໂອ້ຍ ກ້ອງມັນຖ່າຍຄູນ 0.5 ບໍ່ໄດ້ເວີຍ. ເຈົ້າກໍເຊລຟີໜ້າເລີຍເວີຍ. ໂອ້ 0.5 ບໍ່ໄດ້ອະ. 960 ແມັດທຸກຄົນ ເຊິ່ງກໍຮອດ 1 ກິໂລເນາະ 1000 ແມັດ. ບັນຍາກາດດີແຮງເດ້ ລົມພັດເຢັນດີ ຍ່າງກໍແບບລົມຕະຫຼອດນະທຸກຄົນ. ດຽວຈັກໜ້ອຍເຕືອນລະ 99 ປິງ 1 ກິໂລ. ມື້ນີ້ແບບຍ່າງເອົາເນາະ ຊິວໆ 1 ກິໂລຢູ່ນີ້ທຸກຄົນ 1 ກິໂລ. ອັນນີ້ກິໂລກວ່າເດ້ນີ້ ໄດ້ເກືອບຮອດຕົວນີ້ເນາະ. ຈະມີສາຍໜຶ່ງອັນໜຶ່ງ ກໍຍ່າງໄວກວ່າໝູ່ເດ້ ຄົນອື່ນກໍຢູ່ຕາມຫຼັງພຸ້ນແຫຼະ. ວິວຄັກຫຼາຍ ເຫັນຕ່າງປະເທດພັກຢູ່ໃນເມືອງ ເຂົາເຈົ້າຍ່າງມາເນາະທຸກຄົນ ແບບມັນຖ້າທຽບກັບກົບໄປທ່ຽວບ້ານເຂົາເຈົ້າ ກົບກໍຍັງຍ່າງຫັ້ນນະ ເຂົາເຈົ້າກໍຍ່າງເອົາ. ບັນຍາກາດດີ ມາເບິ່ງກັນວ່າຂົວນີ້ຈະໄລຍະທາງເທົ່າໃດເນາະທຸກຄົນ ຈະຮູ້ໄປພ້ອມກັນມື້ນີ້. ພໍມາຮອດນີ້ດຽວຈະໂຄ້ງເນາະ ເພາະວ່າຈະມີອັນນີ້ເດ້ ເຂົາເຈົ້າກໍເອົາໄຟໃສ່ ກໍງາມດີເດ້. ໂອ້ ໄອວິວ ພວກນັ້ນບໍ່ແມ່ນກັບແລ້ວບໍ່ຈັກເນາະ ພາກັນກັບແລ້ວບໍ່ຈັກ. ຊົມເຊີຍວັນສະຖາປະນາ ສປປ ລາວ ຄົບຮອບ 50 ປີ ຄຳຂວັນທາງເທິງຫັ້ນເນາະ. ໄດ້ຮອດນີ້ແຫຼະ ຍ່າງມາຮອດນີ້ 1 ກິໂລກັບ 120 ແມັດທຸກຄົນ ຮອດນີ້. ມັນບໍ່ແມ່ນໂລ 500 ພຸ້ນບໍ? ໄປກັບ 3 ກິໂລປະ ກົບວ່າ ໜ້າຈະ 3 ກິໂລເນາະ. ດຽວເຮົາຊິຍ່າງໄປໃຫ້ໄດ້ຈັກ ຢາກໄດ້ 5 ກິໂລເນາະທຸກຄົນ 5 ກິໂລ. ມີແຕ່ຊິຍ່າງໄປແຄມຂອງຕໍ່ລະ. ຫຼັງຈາກທີ່ເຊົາກຣີນທີເນາະ ມື້ນີ້ກໍເປັນວັນທີເທົ່າໃດ? ວັນທີ 6 ທຸກຄົນ ວັນທີ 7 ຮູ້ສຶກວ່າຕົວເອງມີແຮງຫຼາຍຂຶ້ນເນາະ. ຂອບໃຈທຸກຄົນຄອມເມັນມາແຫຼະ ວ່າເຊົາກິນຊະ ມັນບໍ່ດີເນາະ. ເຮົາກໍເຊົາແລ້ວກໍກັບມາກິນ ກໍເຊົາແລ້ວກໍກັບມາກິນ. ເທື່ອນີ້ກໍຊິຂໍເຊົາກ່ອນ. ໃກ້ທີ່ສຸດຂົວແລ້ວທຸກຄົນ. ອັນນີ້ຈະເປັນສົ້ນຂົວຝັ່ງພີ້ເນາະ. ເທົ່າໃດເນາະ? 1 ຫຼັກກັບ 400 ບໍ່? ໜ້າຈະ 400 ແມັດ 1 ຫຼັກກັບ 400 ແມັດທຸກຄົນ. 39 ປຶບ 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 400 ແມັດ 1 ຫຼັກກັບ 400 ແມັດ. ເອົາຍ່າງໄປຕໍ່ເລີຍຊະ. ແລ້ວກໍສຽວຄົນຢູ່ເດ້ ສຽວລົດເນາະ. ກັບບໍ່ວະ? ເອົາຍ່າງໄປຕໍ່ຊະ. ມັນໄດ້ຈັກ 2 ກິໂລເນາະ ແລ້ວກະ 2.5 ຊະ ແລ້ວຈຶ່ງກັບ ໄປກັບໃຫ້ມັນຮອດ 5 ກິໂລ. ຍ່າງມາຮອດທາງຂຶ້ນພູສະເຫຼົ່າທຸກຄົນ 1.8 ໃຫ້ມັນໄດ້ 2.5 ກ່ອນເນາະ ຈຶ່ງກັບໄປ. ແຫວໂທມາ. ຮັລໂຫຼ ຮອດສົ້ນຂົວລະ. ແມ່ນ. ບໍ່ ຍ່າງໄປຖ້າລົດ ຊ້າໆ ຖ້າ ອ້າຍຍ່າງມາເອົາ 2.5 ກິໂລກ່ອນ ແລ້ວຈຶ່ງຊິກັບ. ຢູ່ໃສລະ? ຍ່າງກັບ ຢູ່ພີ້ແຫຼະ ອ້າຍ ພູສະເຫຼົ່າພີ້. 2.3 ແລ້ວທຸກຄົນ ເຫຼືອ 200 ແມັດ. ມືດແລ້ວນະ ດີແຕ່ມີໄຟເນາະ. ເອົ້າ ກົບກັບຍ່າງເນ່ຍ ຈັອກກິ້ງເນ່ຍ ຂຶ້ນຄ້ອຍບາດນີ້ ມືດຕື້ໆ ເລີຍ. ຄົບແລ້ວທຸກຄົນ ຄົບ 2.5 ແລ້ວ. ບາດນີ້ກໍກັບ ມັນມືດຂະໜາດໃດ ເຫັນຢູ່ດອກໄຟ. ໄປ ຊິວໆ ທຸກຄົນ. ຕອນນີ້ຍ່າງມາໄດ້ 38 ນາທີທຸກຄົນ ຜ່ານໄປ 3.6 ກິໂລເນາະ. ໄປ ແຫວກັບແລ້ວ ແຫວຖ້າຢູ່ລົດຝັ່ງພຸ້ນລະ ກໍກະຊິໄດ້ຈັອກກິ້ງໄປໄວໆ ນະທຸກຄົນ. ໄປ ຈັອກກິ້ງໄປກໍແປັບດຽວດອກ ໂລດຽວ ໂລດຽວ. ຍ່າງກໍປະມານ 10 ປາຍນາທີ ຄັນຈັອກກິ້ງໄປແດ່ກໍຊິໄວ. ໂອ້ ອັນນີ້ເປັນທຸງຊາດລາວເນາະ ແດງຂາວຟ້າ. ຍ່າງມາແຕ່ສົ້ນຂົວຝັ່ງພຸ້ນທຸກຄົນ ຮອດນີ້ພໍດີ 11 ນາທີ. ໂອ້ ໄມ້ອັນແຫວອີ່ຫຍັງໄປເບິດແລ້ວເນາະ ເພາະເຂົາເຈົ້າຖ້າກົບດົນເດ້. ໂອ້ ມີແຮງຂະໜາດ. ຄົບຮອບ ຍັງໄດ້ນີ້ ຍັງ 3 ຫຼັກ ເຫຼືອ 3 ອັນແມັດ 49.75 78 498 499 499 ກໍໄປພໍດີຫ້າ ປລິງ ຕຶດ ຕຶດ 5 ກິໂລທຸກຄົນ. ໂອເຄ ສະຕັອບ ແອນ ຫົວໃຈ 157 ເນາະ ພໍດີດີ ພໍດີຢູ່ໃນເກນທຸກຄົນ. ໄລຍະທາງ 5 ກິໂລ ນີ້ ເພດ 9.5 ເນາະທຸກຄົນ ຍ່າງສະຫຼັບແລ່ນ 49.59 ເກືອບ 50 ນາທີເນາະ. ຖືວ່າໂອເຄ ຖືວ່າ 5 ກິໂລ 10 ກິໂລ 10 ນາທີຕໍ່ 1 ກິໂລທຸກຄົນ. ໄປ ກັບບາດນີ້ ບໍ່ໄຫວລະ ສະແກນລົດກ່ອນ ມາເບິ່ງກັນວ່າບັດກັບເຮົາຊິເບິດເທົ່າໃດທຸກຄົນ. ຕອນກັບແກ້ເສື້ອເມືອເລີຍເນາະທຸກຄົນ ມັນຮ້ອນອີ່ຫຼີ ແຫວໜ້າຈະຮອດກ່ອນ. ສະບາຍເວີຍ ອອກກຳລັງກາຍມີແຮງຂະໜາດທຸກຄົນ. ປ່ຽນແປງຕົວເອງກ່ອນເນາະ ປ່ອຍໂຕມັນດົນລະ. ໂອ້ ມີແຮງຄັກເລີຍ ຂະໜາດລະ ມີແຮງຄັກ. ໄປ ກັບບ້ານໄອໂຊທຸກຄົນ. ຕອນກົບລອງມື້ນັ້ນຫັ້ນ ມັນຮອດນີ້ເນາະທຸກຄົນເນາະ ມັນຮອດນີ້ແລ້ວມັນຕັດ ຮອດເສັ້ນຈະລົງຮ່ອມບ້ານໄອໂຊນີ້ເນາະ ແລ້ວມັນຕັດ. ດຽວນີ້ຂີ່ເຂົ້າໄປໄດ້ ມັນຂະຫຍາຍຕໍ່ໄປເທິງພຸ້ນ. ຢ້ານແຕ່ໝາໄລ່ເນາະຕອນນີ້. ໄປ ຈັກເຫັນຫຼືບໍ່ເນາະ ສະພາບທາງໄປບ້ານໄອໂຊກໍປະມານນີ້ທຸກຄົນ. ຢ້ານແຕ່ໝາ ຜີເຜີບໍ່ໄດ້ຢ້ານ ຢ້ານແຕ່ໝາກັບໂຈນ ບໍ່ມີ. ວ້າ ເຈົ້າແຊງແບັງຮອດທີໜຶ່ງເວີຍ. ໂອ້ ເຮົາມາ ຍ່າງ 5 ກິໂລເດ້ນີ້. ເບິດເທົ່າໃດວະ? ເອົາໄປ 17,000 17 ວະ? ຕັ້ງແຕ່ຂວາມານີ້ 17,900 ດຽວ ດຽວ ອ້າຍ 14 ອ້າຍຂີ່ໄວເດ້. ແມ່ນຫວາ? ມັນຂຶ້ນກັບຄວາມໄວພ້ອມ. ມັນນັບເວລາເດ້. ຄັນເຮົາຂີ່ໄວມັນກະ 12 ນາທີພໍດີເລີຍ 11 ນາທີ 56. 14 ໄລ່ເປັນ 15 ນະ 15 ບວກ 17 32 ທຸກຄົນ. ກໍໂອເຄໄດ້ເບິດ 32,000 ອ້າຍ. ແມ່ນຫວາ? ເຮົາຕອນໄປ 12,000 ຕອນໄປ ໃຊ່ບໍ່? 17,000 ເດ້ 32 ປະມານ 50 ບາດເນາະ 1.5 ຈ່າຍແທ້ບາດນີ້ 1.5. ຮຽບຮ້ອຍ. ຮະ ດ່າໂລດນະ ໄມ່ແຄເວີຍ. ໂອເຄ ເອົາ ເອົາ ຮຽບຮ້ອຍ. ພາກັນຍ່າງຈັກໂລແລ້ວ? ຍ່າງຈັກໂລ? ຮະ ແນ່ ເຮົາຍ່າງໄປຮອດສຸດຂົວເລີຍເຮົານະ. ສຸດຂົວປະມານໂລສີ່. ເອີ ໂລສີ່ ແລ້ວກໍກັບ. ຂ້ອຍ 5 ໂລເດ້ຂ້ອຍ. ເມື່ອຍຂະໜາດເຮົາຍ່າງຊິເມື່ອຍແລ້ວນະ. ເຮົາມາຢູ່ໃສວະ? ມາແລ່ນເສຍຈັກໂລ? ສຸດທາງຢູ່ຫວາ? ແນ່ ແຕ່ລະຄົນນີ້ບໍ່ຮອດ ວ່າແລ້ວຕ້ອງບໍ່ຮອດ. ຄລິບນີ້ກໍຖືວ່າລອງລົດຂຽວ ທຸກຄົນກໍໄປລອງໄດ້ເນາະ. ອັນນີ້ບໍ່ໄດ້ຣີວິວໃຫ້ ກໍສ່ຳກັບຣີວິວແຫຼະ ແຕ່ວ່າຟຣີເນາະ. ມັນກໍມີແຫຼະ ແອັບລົດຂຽວ ມັນຊື່ຫຍັງວະ ຄັກໄດ໋. ຜູ້ໃດມາທ່ຽວກໍລອງເບິ່ງທຸກຄົນ. ຢູ່ລາວນີ້ ຢູ່ຕາມຕົວເມືອງ ໝ່ອງທ່ອງທ່ຽວແຕ່ລະບ່ອນນີ້ ຢາກວ່າມີຄົບ. ຫຼວງພະບາງ ວຽງ ຢູ່ວຽງກໍມີ. ສະຫວັນນະເຂດຍັງບໍ່ເຫັນ ປາກເຊນີ້ມີຫຼາຍ. ໂອ້ ຄັກ ແອັບຊື່ລາວ ລາວ E-Bike ທຸກຄົນ. ຕົວນີ້ສີສົ້ມເນາະ ມັນຈະມີ LPB E-Bike ເນາະ. ຕົວນີ້ຢູ່ຫຼວງພະບາງກໍມີສອງແອັບເລີຍ. ເອົ້າ ບາຍບາຍທຸກຄົນ. ເບິດໄປເທົ່າໃດວະ? ເມື່ອກີ້ສະຫຼຸບໃຫ້ຟັງແລ້ວ 32,000 ກີບມື້ນີ້ ຖືວ່າໂອເຄເດ້. ສ່ຳນ້ຳມັນລິດໜຶ່ງເນາະ ລິດໜຶ່ງກໍ 30 ປາຍພັນເດ້. ແມ່ນ 40 ປາຍບໍ່? ເອີ 40 ປາຍຕິບໍ? ຖືວ່າໂອເຄ ປະຢັດ ໄປກັບ ໄປກັບກໍໂອເຄເລີຍ. ບາຍ ເຈີກັນຄລິບໜ້າທຸກຄົນ.